ສົມມຸດວ່າ ມາພີ້ອ້າຍ ສົມມຸດວ່າເສົາໜ້ານີ້ແບບຢາກໃຫ້ມັນໂຊນີ້ຊິໄດ້ຢູ່ບໍ່? ເສົາທາງກາງນີ້ນະ. ທາງກາງນີ້ຫວາ? ໂດຍ. ໄດ້ຢູ່. ໄດ້ບໍ່? ແຕ່ວ່າໂຊຄ້າຍຄືວ່າແບບໃຫ້ເຫັນໄປມາແລ້ວແບບເປັນເສົາໂຊຫັ້ນນະ. ໄດ້ທາງໃນ. ໂອ້. ໂຕນີ້ນະ ໜຶ່ງ ສອງ ສາມ ສີ່ ໄດ້. ເສົາໃດເກາະ? ໜຶ່ງ. ເພາະວ່າຄັນວ່າໂຊມັນໄດ້ຍັບຢູ່ໃນເສົາຫັ້ນນະ. ໂອ້. ໂຊໄປທາງນີ້. ທາງນີ້ເນາະ. ອັນນີ້ຫ້ອງນອນເນາະ ສອງຫ້ອງນອນເນາະ. ຫ້ອງເປັນຊື່ໆກັບນີ້ເລີຍ. ໂອ້. ເຫຼັກຕົວນີ້ ເຫຼັກຕົວນີ້ຄືລົງມາ. ໂດຍ ໂດຍ. ຕົວນີ້ກໍວາງນີ້ເລີຍ. ຜູ້ໃຫຍ່ຈະຢູ່ ຜູ້ໃຫຍ່ຢູ່ນີ້ເນາະ. ໂອ້. ວ່າເຮົາລົງເລີຍເດີ ບັນໄດ. ດຽວໃຫ້ມັນເປັນປະຕູໃຫຍ່. ໂດຍ. ອັນນີ້ຫາລະບຽງບໍ່ນີ້ຫາ? ແມ່ນ. ໂອ້ ລະບຽງຄາໃດຮອດຄາໃດນີ້ອ້າຍ? ລະບຽງນະ? ໂດຍ. ມັນໄປຄານີ້ຄືໄດ. ໂດຍ. ອັນນີ້ເຮົາຍັງຊິໄປຕັດອອກ ປ່ຽນເດ້ ບັນໄດເນາະ. ກຳລັງປູໄດ້ຮອດເຄິ່ງໜຶ່ງພີ່ນ້ອງເອີຍ. ໄອ້ລາວ ບັດນີ້ນີ້ຫາຫຍັງມາປິດນີ້ ຊ່ອງນີ້ຫາ? ອັນນັ້ນ ເຮົາເອົາ ແລ້ວເຮົາບັດ ອັນນັ້ນ ແຜ່ນເຊລາ. ໂອ້ ແຜ່ນເຊລາປິດເນາະ. ລົງເທົ່າໃດບັດນີ້ວັນທອງ? ໂອ້ຍ ຢ້ານເດ້ພີ່ນ້ອງເອີຍ ເບິ່ງໃນບັນໄດນະ. ກໍເບິ່ງກະໂຕຂ້ອຍກັບບັນໄດ ຢ່າມາຄົນລະສ່ວນກັນ. ແລະເຈົ້າຄືລົງໄດ້ກີ້ນີ້ຫາ? ເຈົ້າຄືລົງໄດ້? ເອົາ ຊິຈັບໃຫ້ນີ້. ຫື? ຈັບຂາກ້ອງນີ້. ແມ່ນ. ແລ້ວເຈົ້າກໍລົງ. ໂອ້ຍເນາະ ພີ່ນ້ອງ ເຈົ້າລົງມານຳຂ້ອຍເດີຊະ. ເອົາ ພີ່ນ້ອງເນາະ ກາບທັກທາຍສະບາຍດີ ສະບາຍດີສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ ສູ່ໝ່ອງສູ່ບ່ອນ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ. ມື້ວານນີ້ກໍບໍ່ໄດ້ລົງຄລິບເບິດມື້ເນາະພີ່ນ້ອງເນາະ. ເອົາ ພົບພໍ້ກັນມື້ນີ້ກະພີ້ເດີພີ່ນ້ອງເອີຍ ທັງເຮືອນຊານຂອງແມ່ບິ້ງພໍ່ເພັດພີ້ແຫຼະພີ່ນ້ອງເອີຍ. ມາອັບເດດເບິ່ງວຽກງານເຮົາກ່ອນພີ່ນ້ອງເອີຍ. ເອົາເນາະ ຖືວ່າເລີ່ມເປັນຮູບເປັນຮ່າງແລ້ວພີ່ນ້ອງເອີຍ. ຊ່າງກົບໄມ້ແງນໆຢູ່ເນາະ ມື້ນີ້ກໍໄດ້ພີ່ນ້ອງເອີຍ. ຊ່າງລາວນີ້ແຊັດຫາຂ້ອຍແລ້ວເບິ່ງຊົງນີ້ເນາະ. ເອົາ ພີ່ນ້ອງເອີຍ ມາມື້ນີ້ຊ່າງເພິ່ນໃຫ້ສັ່ງບລັອກເນາະ 500 ກ້ອນພີ່ນ້ອງເອີຍ. ແລ້ວກໍເພິ່ນສັ່ງໃຫ້ສັ່ງແປ້ນມາແດ່ ເພິ່ນວ່າແປ້ນບໍ່ພໍ ປະມານ 20 ແຜ່ນເນາະ. ມື້ນີ້ກໍເລີຍວ່າຊິມາສັ່ງເຄື່ອງໃຫ້ຊ່າງພີ່ນ້ອງເອີຍ. ໂອ້ ສະບາຍດີເດີວັນທອງເດີ. ໂດຍ ເລັ່ງເປັນເລັ່ງເນາະຊ່ວງນີ້ເນາະ. ໂອ້ໂທ້ ວ່າມື້ອື່ນມື້ອື່ນພັກ. ຮະ? ອື່ນມື້ອື່ນພັກ. ພັກເຂົ້າດາວບໍ່? ໂອ້. ກໍໄດ້ເຮັດນັ້ນແລ້ວ. ໂດຍ ມາພີ້ເດີຊ່າງໃຫຍ່ເດີ. ປ້າ ຄັກແທ້ນີ້ເນາະ ກໍ່ຄານແຫຼະພີ່ນ້ອງເອີຍ ກໍ່ເປັນຮູບເປັນຮ່າງແຫຼະ. ໂອ້ໂຫ ຂຶ້ນໄດ້ນີ້ ໄດ້ເຊືອກບໍ່? ໂອ້ ເທຫຍັງວັນທອງຢູ່ເທິງຫະ? ອັນໃດເກາະ? ເທຫົວເສົາ. ໂອ້ ສະບາຍດີເດີຊ່າງເດີ. ໂດຍ. ເອົາເຄື່ອງໃຫ້ເດີ. ປ້າ ພີ່ນ້ອງເອີຍ ສຽງກົບໄມ້ແງນໆຢູ່. ເພິ່ນຊິເທຫົວເສົາບໍ່ ເພິ່ນເວົ້ານະ. ເທເຊິ່ງໃດໃຫ້ລາວ? ອັນນີ້ຫົວເສົາ. ໂອ້. ໂຕມັນໄມ້ໜີບໄວ້ເດ້. ໂດຍ ໂດຍ. ເພາະວ່າມັນ ໂຕນີ້ເຮົາຈະເຮັດເອົາເດ້ ມັນບໍ່ມີ. ໂດຍ. ໃຫ້ມັນແໜ້ນໜາເລີຍ. ກິນເຂົ້າເຊົ້າແລ້ວບໍ່ວັນທອງ? ໄດ້ຫຍັງກິນມື້ນີ້? ຂົ້ວໄຂ່. ໂອ້ ໄດ້ເມນູເດັດເດ້ນີ້ເນາະ. ແກະແບບອອກແລ້ວເນາະ ອັນນັ້ນໃນພື້ນນະ. ເລີ່ມງານພີ່ນ້ອງເອີຍ. ດຽວຂຶ້ນເບິ່ງນຳຊ່າງກ່ອນ. ອໍ ເບິ່ງວັນທອງເພິ່ນເອົາອັນນີ້ຂຶ້ນກ່ອນພີ່ນ້ອງເອີຍ. ໄດ້ຍິນສຽງກົບນີ້ເປັນຕາເມື່ອຍແທ້. ມື້ນີ້ເຮັດຫຍັງຢູ່? ກໍ່ບໍ່ມື້ນີ້ຮະ? ໂອ້ ປູແປ້ນ. ເລີ່ມງານແລ້ວເນາະ ວັນທອງເນາະ ເລີ່ມຄືບໜ້າໄປເລື້ອຍໆແລ້ວບາດນີ້. ເລີ່ມວຽກເລີ່ມງານແລ້ວພີ່ນ້ອງເອີຍ. ສູງເຕີບໄດ໋ພີ່ນ້ອງເອີຍເນາະ ເພາະວ່າມັນໃຫ້ມັນສົມສ່ວນກັນ. ທັງທີ່ເພິ່ນປູແປ້ນແລ້ວແຫຼະ. ກົບແປ້ນບໍ່ຫາວັນທອງ? ໂອ້ ໄປຂຶ້ນເບິ່ງທາງເທິງກ່ອນພີ່ນ້ອງເອີຍ. ມື້ວານນີ້ກໍບໍ່ໄດ້ມາເດີພີ່ນ້ອງເອີຍ ບໍ່ສະບາຍແດ່ ບ່າວພາມີກໍໄດ້. ປາໂທ້ ບັນໄດຂຶ້ນນີ້ເປັນຕາຢ້ານແທ້ນີ້ເນາະ. ເອົາຂຶ້ນກ່ອນເດີ ຊິຮັບນ້ຳໜັກໄດ້ຢູ່ບໍ່? 60 ປາຍໂລໄດ໋. ໂອ້ ໂທ້ ຊ່າງລາວ ພີ່ນ້ອງ ນ້ຳໜັກ 60 ກວ່າພຸ້ນໃດ໋ນີ້ນະ. ອຶບ ໂອ້ໂທ້ ຂຶ້ນມາເທິງແລ້ວບາດນີ້. ປາໂທ້ ຄັກແທ້ນີ້ເນາະ ຊ່າງລາວ. ຄັກໆ ພີ່ນ້ອງເອີຍ. ແບບ ເດີ ຫົວເດີ. ເຫັນມຸມສູງ. ສະບາຍດີເດີນ້ອງພູວົງ. ປາ ເຫັນມຸມສູງຄັກພີ່ນ້ອງເອີຍ. ນີ້ເພິ່ນປູແປ້ນແບບແທບຈະບໍ່ເຫັນແບບປ່ອງເລີຍນະພີ່ນ້ອງເນາະ. ເພິ່ນປູຄັກອີ່ຫຼີ ແບບບໍ່ໃຫ້ເຫັນປ່ອງເຫັນຮູເລີຍເພິ່ນປູ. ໂອ້ ຄັກໆ ພີ່ນ້ອງເອີຍ ເຫັນແບບທິວທັດເນາະ ບັນຍາກາດ. ບັນຍາກາດດີແຮງ ຂຶ້ນມາເທິງພີ່ນ້ອງ. ປູແປ້ນແລ້ວເນາະ ອັນນີ້ເຮົາຂຶ້ນມາທາງຊັ້ນເທິງພີ່ນ້ອງເອີຍ. ຊ່າງເພິ່ນເຮັດຄັກເນາະ ແບບວ່າບໍ່ເຫັນແບບ ບໍ່ເຫັນຮູບໍ່ເຫັນປ່ອງເລີຍພີ່ນ້ອງເອີຍ. ເຫັນນ້ອຍໆເນາະ ເຫັນເປັນຊ່ອງນ້ອຍໆ. ໃຫ້ລາວ ມີແນວຢາກຖາມຕອນນີ້ຫະ? ແລ້ວວຽກແລ້ວບໍ່? ໂດຍ ອັນໄດ້ຍິນແມ່ເພິ່ນວ່າ ສົມມຸດວ່າ ມາພີ້ອ້າຍ ສົມມຸດວ່າເສົາໜ້ານີ້ແບບຢາກໃຫ້ມັນໂຊນີ້ຊິໄດ້ຢູ່ບໍ່? ເສົາທາງກາງນີ້ນະ. ທາງກາງນີ້ຫວາ? ໂດຍ. ໄດ້ຢູ່. ໄດ້ບໍ່? ແບບວ່າໂຊຄ້າຍຄືວ່າແບບໃຫ້ເຫັນໄປມາແລ້ວແບບເປັນເສົາໂຊຫັ້ນນະ. ໄດ້ທາງໃນ. ໂອ້ ໂຕນີ້ນະ ໜຶ່ງ ສອງ ສາມ ສີ່ ໄດ້. ເສົາໃດເກາະ? ໜຶ່ງ. ເພາະວ່າຄັນວ່າໂຊມັນໄດ້ຍັບຢູ່ໃນເສົາຫັ້ນນະ. ໂອ້ ໂຊໄປທາງນີ້ ທາງນີ້ເນາະ. ໂດຍ ສອງຫ້ອງ ອັນນີ້ຫ້ອງນອນເບິດເລີຍບໍ່ ສອງຫ້ອງນີ້? ຫ້ອງນອນ. ອັນນີ້ຫ້ອງນອນເນາະ ສອງຫ້ອງນອນເນາະ. ຫ້ອງມັນຈະຊື່ກັບນີ້ເລີຍ. ໂອ້ ໂດຍ ໂດຍ. ວາງນີ້ເລີຍ ເປັນຕົວນີ້ມາ. ໂດຍ ບັດນີ້ປະຕູໃຫຍ່ຢູ່ໃສ? ປະຕູໃຫຍ່ ປະຕູໃຫຍ່ກໍຢູ່. ຕູ້ໃຫຍ່ຢູ່ນີ້ເນາະ. ໂອ້ ວ່າເຮົາລົງເລີຍເດີ ບັນໄດ. ດຽວເຮົາມາເປັນປະຕູໃໝ່. ໂດຍ ອັນນີ້ຫັ້ນລະບຽງບໍ່ນີ້ຫະ? ແມ່ນ. ໂອ້ ລະບຽງຄາໃດຮອດຄາໃດນີ້ອ້າຍ? ລະບຽງນະ? ໂດຍ. ມັນໄປຄານີ້ຊິໄດ້. ໂດຍ. ອັນນີ້ເຮົາຍັງຊິໄປຕັດອອກ ປ່ຽນເດ້ ບັນໄດເນາະ. ບັນໄດລົງເລີຍ. ເຮັດຄອນມັນກໍຍາວຢູ່ເນາະ. ຍາວ. ໂດຍ. ແມ່ນ 5 ພຸ້ນອອກ. ໂອ້ ຄັກໆເນາະ. ປະຕູໃຫຍ່ໃຫ້ຢູ່ຫັ້ນບໍ່? ແມ່ນ. ອັນນີ້ກໍຍັງຊິທາສີ. ທາສີ. ແມ່ນ ສີສະແລັກ. ສີສະແລັກ. ໂອ້ ໃຫ້ງາມບາດນີ້ເນາະ. ສີໄມ້ບໍ່ອ້າຍ? ແມ່ນ. ໂດຍ. ຄືວ່າແມ່ນຫຍັງກໍຍັງວ່າບໍ່ພໍນະກີ້ນີ້ຫະ? ໄມ້ແປ້ນເຮົາ. ແປ້ນ. ເພາະວ່າເຮົາກໍລືມຄິດວ່າໂຕນີ້ນະມັນເປັນສາມຕົວເດ້. ເອີໆ ເຮົາໄລ່ນະ 90 ເດ້. ໂດຍ. 90 ແລ້ວ ມັນ ເຮົາໄລ່ໄປແບບນີ້ຫັ້ນນະ. ໂດຍ. ລືມວ່າທາງນັ້ນມັນກໍອອກເດ້. ໂດຍ. ທາງໜ້າກໍອອກເປັນ 11 ແມັດຫັ້ນ. 11 ແມັດ. ແມ່ນ ແຕ່ແກ່ນັ້ນໄປຫາລະບຽງກ່ອນ. ປານນີ້ຫັ້ນບໍ່ພໍຈັກແຜ່ນ ແປ້ນຫັ້ນ? 20. 20 ແຜ່ນ. ແມ່ນ. ໄມ້ຫຍັງ? ໄມ້ຍາງແຫຼະ. ໄມ້ຍາງເນາະ. ແມ່ນ. ໂອ້ ເອົາຊິສັ່ງມາໃຫ້ ສັ່ງແປ້ນ ເພາະວ່າດິນບລັອກຫັ້ນສັ່ງແລ້ວ ເຈົ້າວ່າ 500 ແລ້ວຫວາ? ເອົາມາສ່ຳນີ້ກ່ອນ ບໍ່ພໍແລ້ວເຮົາຈະສັ່ງໃໝ່. ໂດຍ. ເອົາ ຄືວ່າເພິ່ນຊິອັນນະ ເສົາ ພີ່ນ້ອງເອີຍ. ເທຫົວເສົາຕົວນີ້ແຫຼະ. ເທຫົວເສົາ. ເອົາເດ້ ເອົາເດ້. ໂດຍ. ເສົາແຕ່ງ. ຕົວນີ້ເຮົາກໍກອດໄວ້ເລີຍ. ໂດຍ. ປ້າ ກົບຄັກອີ່ຫຼີເນາະ ເທື່ອມາມາບ ຄັກອີ່ຫຼີ. ຄັບ. ຫົວເສົາແຕ່ງ ພີ່ນ້ອງເອີຍ. ແຕ່ງຫົວເສົາ. ວົງຢ້ານບໍ່? ເຮືອນສູງ ມັນກໍບໍ່ສູງ ມັນເຮົາກໍ່ອີ່ຫຍັງຫະ ເຮົາເບິ່ງຊິຄືສູງເນາະ ຊ່າງລາວ. ແມ່ນ ມັນເຮົາແອບເຮົາຫຍັງ. ໂດຍ. ຊິແລເຮືອນໄມ້ ຊົງໄມ້ ຂ້ອຍມັກແບບເພິ່ນປູແປ້ນນີ້ພີ່ນ້ອງ ແບບແທບເຮົາຈະບໍ່ໄດ້ເຫັນອັນຮອຍເລີຍເນາະ. ເນາະ ເພິ່ນອັນນະ ຫົວເສົາ ເທຫົວເສົາ. ເພາະວ່າອັນນັ້ນເສົາມາອັນນັ້ນເນາະ ເພາະວ່າເພິ່ນກອດເຫຼັກໄວ້ຄັກໆ ພີ່ນ້ອງ. ສັ່ງແປ້ນອີກ 20 ແຜ່ນ ເພິ່ນວ່າ ພີ່ນ້ອງເອີຍ. ອັນນີ້ແມ່ນທາງຍ່າງຂຶ້ນບ່ອນບັນໄດເນາະ ອັນນີ້ເດ້. ພໍດີພີ່ນ້ອງເອີຍ ບໍ່ກວ້າງບໍ່ຮອມ ແບບພໍດີ. ນີ້ຫັ້ນບ່ອນຕັ້ງທາງເຂົ້າພີ່ນ້ອງເອີຍ ຫຼືວ່າປະຕູໃຫຍ່ເນາະ ທາງເທິງ ຊັ້ນເທິງ ສອງຫ້ອງນອນທາງເທິງ. ອັນນີ້ຫັ້ນແມ່ນຫ້ອງນອນເບິດເລີຍ. ບັນຍາກາດປ່າເດ້ພີ່ນ້ອງເອີຍ ຂ້າງເຮືອນເນາະ. ມື້ນີ້ຖ້າແປ້ນມາແລ້ວກໍປູແປ້ນບໍ່ ຫຼືວ່າຊິກໍ່ບໍ່? ແມ່ນ ປູແປ້ນ. ໂອ້ ອັນນີ້ປູໃຫ້ມັນແລ້ວຊະນະ. ໂດຍ ໂດຍ. ເຮັດວຽກເທື່ອລະໜ້າ ເທື່ອລະໜ້າໄປເລີຍ. ເອົາປູແປ້ນແລ້ວກ່ອນເນາະ ປູແປ້ນແລ້ວກໍເຮັດແນວອື່ນ. ເອົາງ່າຍໆ ກໍໃຫ້ມັນກ່ຽວກັບໄມ້ໃຫ້ມັນແລ້ວກ່ອນນະ. ໂດຍ. ຕໍ່ໄປຂັ້ນຕອນແອ້ມບໍ່ຊ່າງລາວ? ແມ່ນ. ເຫຼັກເບິດເລີຍເນາະ. ເຫຼັກເບິດເລີຍ. ແອ້ມນີ້. ໂອ້ ເຈົ້າວ່າໂຊໄດ້ແຕ່ໜຶ່ງ ສອງ ສາມນີ້ແມ່ນບໍ່? ແມ່ນ ຊຸມນັ້ນນະໂຊເບິດ. ທາງໜ້ານະສາມຕົ້ນນະໂຊເບິດ ແລ້ວກໍ ໂດຍ ເອົາທີ່ໂຊອີກຕົວໜຶ່ງກໍໂຊໄດ້. ເອົາໂຊທາງໃນ. ແມ່ນ. ໃນຫັ້ນໄດ້ເນາະ ໂຊຫັ້ນເນາະ. ໄດ້. ວ່າໂຊເສົາພີ່ນ້ອງເອີຍ. ຕົວນີ້ນະ ເສົາກາງນີ້ກໍງາມເດ້ນີ້ເນາະ ງາມເບິດຄູ່ເສົາ ເວົ້າແລ້ວກໍໄດ້ ແກ່ນມັນເນາະ ອ້າຍລາວ. ແມ່ນ ໄມ້ແດງ. ແກ່ນໄມ້ແດງພີ່ນ້ອງເອີຍ ຫາຍາກເລີຍຊ່ວງນີ້ຮະ. ເທິງເພິ່ນແອ້ມພາເຊີລາຮຽບຮ້ອຍແລ້ວພີ່ນ້ອງເອີຍ ເຂົ້າກັນເນາະ. ອັນນີ້ເປັນສີໜ້າພີ່ນ້ອງເອີຍ ສີໜ້າເນາະ. ສະບາຍດີເດີຊ່າງລອຍເດີ. ປາໂທ້ເນາະ ມີຊອຍມ້ອຍບາດນີ້. ເຫຼັກອີ່ຫຍັງເຮົາຍັງຢູ່ບໍ່ຊ່າງ? ຍັງຢູ່. ມີແຕ່ບລັອກ 500 ກ້ອນເນາະ ກັບແປ້ນ 20 ແຜ່ນ 4 ແມັດລະວ່າແປ້ນຮະ. ຄັກອີ່ຫຼີເນາະ. ກຳລັງປູໄດ້ຮອດເຄິ່ງໜຶ່ງພີ່ນ້ອງເອີຍ. ໄອ້ລາວ ບັດນີ້ນີ້ຫາຫຍັງມາປິດນີ້ ຊ່ອງນີ້ຮະ? ອັນນັ້ນ ເອົາ ແລ້ວເຮົາບັດ ອັນນັ້ນ ແຜ່ນເຊີລາ. ໂອ້ ແຜ່ນເຊີລາປິດເນາະ ເພາະວ່າມັນລະຫວ່າງໄມ້ກັບປູນພີ່ນ້ອງເອີຍ ມັນຕໍ່ກັນ. ລະຫວ່າງໄມ້ກັບປູນມັນຕໍ່ກັນ ເຮົາເພິ່ນຊິຫາຝາໄມ້ເຊີລາປິດຫັ້ນນະ. ນີ້ຫ້ອງນ້ຳ ໂດຍ ມັນເປັນປູນເນາະ. ລົງສີເຫຼັກເບິດເລີຍພີ່ນ້ອງເອີຍ ສີດຳ. ດຽວບ່າວພາມີຊິລົງກ່ອນພີ່ນ້ອງເອີຍ ໄອ້ຊ່າງໄປຫາສັ່ງເຄື່ອງໃຫ້ໄອ້ຊ່າງເພິ່ນກ່ອນ. ລົງເທົ່າໃດບັດນີ້ວັນທອງ? ໂອ້ຍ ຢ້ານເດ້ພີ່ນ້ອງເອີຍ ເບິ່ງໃນບັນໄດນະ. ກໍເບິ່ງກະໂຕຂ້ອຍກັບບັນໄດ ຢ່າມາຄົນລະສ່ວນກັນ. ແລະເຈົ້າຄືລົງໄດ້ກີ້ນີ້ຫະ? ເຈົ້າຄືລົງໄດ້? ເອົາ ຊິຈັບໃຫ້ນີ້. ຫື? ຈັບຂາກ້ອງນີ້. ແມ່ນ ແລ້ວເຈົ້າກໍລົງ. ຫັນຫຼັງລົງ. ບັນທອງເອີຍ ຈັບແມ່ບັນໄດນີ້ ບັນທອງ. ເອົາ ຊິຈັບໃຫ້ນີ້ກັນນະ ບັນໄດ. ລົງແນວໃດນີ້ຫະ? ຂຶ້ນຫຼັງ ເອີ ເຢີ. ໂອ້ຍເນາະ ພີ່ນ້ອງ ເຈົ້າລົງມານຳຂ້ອຍເດີຊະ. ສະບຸນລາວຄືຂຶ້ນໄດ້ວະ? ເອົາມາ. ເອົາ ປິ່ນເອງເນາະ. ປິ່ນເອງ. ໂອ້ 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 ພີ່ນ້ອງ ຄັນໄດ້ບັກກວ້າງໆ ແລ້ວຍ່າງໄຕ່ຂ້າງພີ້. ຢ້ານ ລົງຂ້າງເຮືອນ ຂ້າງແຄະມາ. ບິງເອີຍ ເບິ່ງແດ່ເຮືອນ ຢ້ານເຮົາບໍ່ກ້າຂຶ້ນແລ້ວໄດ໋ບັດນີ້ຫະ. ເອີ ຄັນໄດ້ແລ້ວກໍ ຄັນໄດເບິ່ງແດ່ພີ່ນ້ອງ ນ້ຳໜັກຂ້ອຍຫັ້ນ. ອັນນີ້ຄັນໄດຊ່າງຂຶ້ນ ຄັນໄດຊ່າງເນາະ ນີ້ເນາະ. ແມ່ນ. ເອີ ເພາະວ່າຊ່າງລອຍເພິ່ນຮັບປະກັນ ຄັນລິນີ້ແມ່ນຊິອອກຈາກວົງການເລີຍນະ. ຮັບປະກັນຈັກໂລນີ້ຫາ ບັນໄດເຈົ້ານີ້? ຮັບປະກັນ 100 ໂລ. 100 ໂລ. ໂອ້ຍ ເຮົາຍັງບໍ່ຮອດ 100 ໂລຊະ. 100 ໂລມັນຂຶ້ນບໍ່ໄດ້ ຢຽບຂັ້ນທີສອງ. ເອີ ເອົາ ລົງມາຮອດລຸ່ມພີ້ແຫຼະພີ່ນ້ອງເອີຍ. ທີ່ຢ້ານຫາຢ້ານບັນໄດຊ່າງວ່າ ຊ່າງລອຍວ່າບັນໄດເພິ່ນຮັບນ້ຳໜັກໄດ້ 100 ໂລເພິ່ນວ່າ ເຮົາຍັງບໍ່ເຖິງເກນນ້ຳໜັກເຮົາ ຍັງເຫິງຢູ່ພີ່ນ້ອງ. ຕູ້ນີ້ໄປດິນໃໝ່ບໍ່ ມີສະໝ້ອຍຢູ່ເນາະ ເອົາໄປເຕົາຖ່ານບໍ່ເນາະ ຕະຕຸຕະໝ່ອມຢູ່ພີ່ນ້ອງເອີຍ. ສົງໄສອອກໄປເຕົາຖ່ານຢູ່ເນາະ ແມ່ເຖົ້າຄຳນີ້ ປິດປະຕູເຮືອນປະຕູຊານໄວ້ພີ່ນ້ອງເອີຍ. ມິດຈີລີເນາະ ຮຽບຮ້ອຍພີ່ນ້ອງເອີຍ ເຮືອນຊານລາວກໍໄດ້. ແນມມາທາງຫຼັງແຮງງາມພີ່ນ້ອງເອີຍ. ອັນນີ້ຍັງວ່າໄດ້ບໍ່ຈູດຂີ້ເຫຍື້ອເລີຍເນາະ ວັນທອງ. ບໍ່ເປັນແກ້ວໃຫ້ຢ່າຈູດເດີ ມັນແຕກໃສ່ຕາໄດ໋. ເອົາ ບຸກໆ ເດັກຊ່າງລາວ ຊ່າງລາວຊິປັ້ນຈົນເປັນຊ່າງພຸ້ນເດ້ຫະ ປັ້ນຈົນຕິດມືເລີຍ. ມື້ໃດກໍພັກນີ້ ວັນທອງ? ມື້ອື່ນ. ໂອ້ ພັກມື້ໃດ ຮອດມື້ໃດບັດນີ້? ວັນທີ 2 ເຮັດວຽກ. ວັນທີ 2 ເຮັດວຽກ. ເອົາ ພີ່ນ້ອງເອີຍ ເພິ່ນຊິໄດ້ຢຸດງານແຕ່ມື້ດຳເນີນການ ທັນໄດ້ຢຸດຈັກມື້ແມ່ນບໍ່? ຖືວ່າດິນເຮົາກໍບໍ່ພ້າວສັ່ງມາບໍ່ອ້າຍ? ດິນຖົມນີ້ບໍ່ພ້າວສັ່ງມາບໍ່? ໂອ້ ໂດຍ ໃຫ້ຖາມໄວ້. ເຫຼັກເຮົາກໍຍັງບໍ່ຟ້າວສັ່ງເນາະ ເພາະວ່າຍັງຢູ່ພີ່ນ້ອງເອີຍ. ນີ້ ອັນນີ້ອັນຝາໄມ້ເຊື້ອລາເຮົາຊິແອ້ມແຫຼະພີ່ນ້ອງເອີຍ ອັນນີ້ເນາະ. ຂັ້ນຕອນຕໍ່ໄປກໍແມ່ນເຫຼັກພີ່ນ້ອງເອີຍ ເພາະວ່າເພິ່ນຊິເຮັດໄມ້ ຕີແບບແອ້ມນີ້ເປັນອັນໄມ້ ເປັນເຫຼັກເບິດພີ່ນ້ອງເອີຍ ເປັນໂຄງເຫຼັກເບິດເລີຍເນາະ. 20 ແຜ່ນນີ້ຊິພໍຢູ່ບໍ່ອ້າຍລາວ? 20 ນີ້ຊິພໍຢູ່ບໍ່? ອັນແປ້ນນີ້ແຫຼະວະ ໄລ່ເບິ່ງແລ້ວແມ່ນບໍ່? ແມ່ນ ເພາະວ່າຍັງ ໂອ້ ຍັງ 29 ປັດຈຸບັນແປ້ນ. ໂດຍ ໂດຍ. ໄປຫາສັ່ງເຄື່ອງໃຫ້ກ່ອນເດີ ບັດນີ້ເດີ ຊ່າງເດີ. ໂດຍ ເອົາ ພີ່ນ້ອງເອີຍເນາະ ຄລິບນີ້ກໍໄດ້ເຂົ້າມາອັບເດດເຮືອນຊານແມ່ບິ້ງກັບພໍ່ເພັດເດີ ພີ່ນ້ອງເອີຍ. ເຂົ້າມາເຮືອນພໍ່ແມ່ຄືເກົ່າເນາະ. ມື້ວານນີ້ກໍບໍ່ໄດ້ລົງຄລິບເບິດມື້ ພີ່ນ້ອງເອີຍ ບຸກຂັດບານ ບ່າວພາມີກໍໄດ້. ທີ່ຈິງມັນກໍເປັນງານຂອງຊ່າງແຫຼະເນາະພີ່ນ້ອງ ແຕ່ວ່າເຮົາກໍຢາກໃຫ້ມັນຄັກກວ່າເກົ່າຫັ້ນນະພີ່ນ້ອງ ກໍເລີຍຂັດເອງແດ່ເນາະ. ບຸກສອງມື້ພີ່ນ້ອງເອີຍ ບ່າວພາມີກໍໄດ້ເນາະ. ໂດຍ ເອົາ ຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີ ທາງແມ່ບິ້ງກັບພໍ່ເພັດເນາະ ທີ່ໃຫ້ລູກເບິ່ງເຮືອນເບິ່ງຊານນີ້ໃຫ້ ພີ່ນ້ອງເອີຍ ຊື້ເຄື່ອງຊື້ຂອງມາໃຫ້ ທີ່ວ່າໄວ້ວາງໃຈລູກຊາຍຜູ້ນີ້ເນາະ ເບິ່ງເຮືອນເບິ່ງຊານ ຊື້ເຄື່ອງຊື້ຂອງມາໃຫ້ເນາະ. ຖືວ່າເຮືອນເພິ່ນກໍ ໂອ້ ພີ່ນ້ອງເອີຍ ຖືວ່າລວດເລັວຢູ່ເນາະ. ມື້ອື່ນຊ່າງເພິ່ນວ່າຊິພັກວຽກ ພີ່ນ້ອງເອີຍ ຮອດວັນທີ 2 ພຸ້ນແຫຼະ ເພາະວ່າເປັນເທດສະການຄາວດາວເນາະ ຫຼືວ່າປີໃໝ່ຫັ້ນແຫຼະ ພີ່ນ້ອງເອີຍ. ໂດຍ ພຸ້ນແຫຼະເນາະ ມື້ນີ້ຊິສັ່ງແປ້ນ ແລ້ວກະດິນບລັອກມາໃຫ້ເພິ່ນ 500 ກ້ອນ ພີ່ນ້ອງເອີຍ ແລ້ວກະແປ້ນ 20 ແຜ່ນເນາະ. ໂດຍ ໄປຊະ ຂອບຄຸນຂອບຄຸນຫຼາຍໆເດີ ພໍ່ແມ່ເອີຍ ຢູ່ດີມີແຮງເນາະ. ໂດຍ ສຳລັບຄລິບນີ້ ສະບາຍດີພີ່ນ້ອງ.